ພີ່ນ້ອງອີສານຢ່າແຍກກັນເດີ. 30 ລ້ານນີ້ ມັນໄດ້ທະຫານຈັກ 5 ລ້ານນີ້ ປົກປ້ອງປະເທດເຮົາ. ສະບາຍດີທອນ. ດັ່ງນັ້ນ ພີ່ນ້ອງຄົນລາວຢູ່ໃນປະເທດ, ຄົນລາວຢູ່ນອກປະເທດ, ພີ່ນ້ອງຄົນໄທໃນປະເທດ, ພີ່ນ້ອງລາວພາກອີສານ ຕຽມໂຕໄວ້. ເຮົາມີທຸກອັນ, ອາວຸດຂອງເຮົາຄືຢູ່ຕາເຮົາ, ໃຈເຮົານີ້ແຫຼະເປັນອາວຸດ. ອັນໃດໃກ້ມືເປັນອາວຸດເບິດ ເພື່ອປົກປ້ອງແຜ່ນດິນເຮົາ. ອັນນີ້ສຳຄັນເດ້. ດັ່ງນັ້ນ ຄົນລາວ, ຄົນໄທ, ຄົນອີສານ ເວົ້າພາສາດຽວກັນນີ້ນະ ເຮົາຕ້ອງຊ່ອຍກັນ. ຈະຢູ່ລະວ່າ ມື້ນີ້ນະບໍ່ໄດ້ໄປໃສເທື່ອ ມາຊ້າບໍ? ບໍ່ເປັນຫຍັງ. ດຽວນີ້ໃຫ້ເຮົາຕຽມໃຈເອົາໄວ້ ຮັກສາສາມັກຄີກັນໄວ້ ດ້ານການເມືອງ, ດ້ານການຕ່າງປະເທດ, ເຈົ້າຟ້າຊາຍສຸລິວົງສະຫວ່າງ ເຕົ້າຕ້ອມຄົນລາວທັງໝົດ ທັງໃນທັງນອກ ເພື່ອຮັກສາຜົນປະໂຫຍດຂອງບ້ານເຮົາ. ບຸນບັ້ງໄຟ ບ້ານປາກເຊບໍ? ບ້ານດ່ານປາກເຊ. ພວກເຈົ້າມີແຕ່ບຸນເນາະ ເມືອງລາວນີ້ນະ. ຕອນນີ້ມີແຕ່ບຸນແມ່ນບໍ່? ເອົາ ແນວໃດກໍຕາມ ຫຼິ້ນມ່ວນໄວ້ ຮອດຍາມແລ້ວລຸກຂຶ້ນສູ້. ມັນເຖິງເວລາແລ້ວລຸກຂຶ້ນສູ້. ຄັນເຂົາມານະ ເຮົາມີໂອກາດ, ຄັນເຂົາບໍ່ມານະ ເຮົາບໍ່ມີທາງອອກ. ມະຫາອຳນາດເຂົາມານີ້ ເຮົາມີທາງອອກ. ຕຽມໂຕສະໝັກເປັນທະຫານໄວ້ໂລດ. ຈັບມືຖືແຂນກັນ ປົກປ້ອງຊາດ ປົກປ້ອງແຜ່ນດິນ. ພີ່ນ້ອງຄົນໄທກໍບໍ່ໄດ້ໜ້ອຍເດ້ພີ່ນ້ອງ. 100 ລ້ານເດ້. ຄົນອີສານນີ້ກໍ 30 ລ້ານເດ້. ເອົາ 30 ລ້ານນີ້ມີຊາຍຊະກັນຊາຈັກ 5 ລ້ານຄົນ, 3 ລ້ານຄົນກຳອາວຸດປົກປ້ອງປະເທດ ຊິບໍ່ໄດ້ບໍ? ມັນກໍຕ້ອງໄດ້ແມ່ນບໍ່ລະ? ແລ້ວຈີນນັ້ນນະ ມັນຊິຂົນມາເປັນໝື່ນເປັນແສນ ອາເມລິກາຊິເຮັດດອກ. ເຈົ້າບໍ່ຕ້ອງຢ້ານດອກ ອັນນັ້ນນະ. ຈີນມັນກໍກິນເຂົ້າຄືເຮົາ, ມັນຊິ 100 ລ້ານ 1,000 ລ້ານ ມັນກໍເຮັດຫຍັງບໍ່ໄດ້. ຖ້າໂຮງງານມັນເສັດ, ເຮືອມັນເສັດ, ດາວທຽມມັນເບິດ, ມືດຫູມືດຕາແລ້ວ ມັນເຮັດຫຍັງບໍ່ໄດ້. ອັນນີ້ແຫຼະ ລຸງຫວັງວ່າຄົນຈະເຂົ້າໃຈເນາະ. ຫວັງວ່າລູກຫຼານຟັງແລ້ວນີ້ຈະໄປຄິດ ໄປພິຈາລະນາຕັດສິນໃຈມັນຖືກເດີ. ຄັນຢາກໄປເປັນລູກນ້ອງຈີນກໍຕຽມແຕ່ດຽວນີ້. ຕຽມຊິຕາຍເພື່ອປະເທດຈີນກໍຕຽມແຕ່ດຽວນີ້. ພວກລາວຄືກັນ, ຜູ້ໃດຊິຕາຍເພື່ອຈີນ, ຊິຕາຍເພື່ອໂຊວຽດ ກໍຕຽມຕາຍດຽວນີ້. ຕຽມໄປເປັນລູກນ້ອງເຂົາເດີ. ຕາຍເພື່ອຈີນ, ຕາຍເພື່ອແກວ, ຕາຍເພື່ອເຈັກ ໄປເລີຍ. ເຊີນ. ຂອບອົກຂອບໃຈຫຼາຍໆ. ມື້ນີ້ຂໍອຳລາພາຈາກເທົ່ານີ້. ພົບກັນໃໝ່ໃນມື້ອື່ນ. ບາຍບາຍ. ລາຕີສະຫວັດ. Good night. Bonne nuit.